ລອງທົດສອບກ່ອນ. ກິນບໍ່? ຂະໜົມ ຂະໜົມ. ນ້ຳມີບໍ່? ເອົານ້ຳບໍ່? ນ້ຳ ຮະ? ໃສ່ກອກ ຈະໄປຊື້ເອົາເດີ. ຊື້ໄດ້ຢູ່ລະວ່າ. ເຈົ້ານັ່ງນີ້ຄູ່ມື້ບໍ່? ເອົາໃຫ້ສອງໃບ ເອົາສອງໃບເດີ. ເຈົ້ານອນຢູ່ໃສ ບັດນອນໃສນີ້? ນອນຢູ່ໃນນີ້ບໍ່? ຈັກມື້ແລ້ວຢູ່ນີ້? ເຈົ້າເອົາໄວ້ກິນອີກເດີ. ຫິວເບິດສາມຖົງເລີຍ. ໂອເຄ ໂຊກດີເດີ ໄປປ້າກ່ອນເດີ. ລູກ 2,000 ກີບ ຫົກໜ່ວຍ 10. ເງິນບາດເທົ່າໃດເດ້ລູກ? ຈັກ ໄດ້ບໍ່ລູກລະບາດ? ໂອເຄ ຂາຍມັນໆເດີອ້າຍເດີ. ຍ່າງບໍ່ທັນ ໝານບໍ່ໝານກັນແລ້ວ. ຂາຍດີຊຸມື້. ໄປເດີນທາງຕໍ່ເຮົາບັດນີ້. ຍອມຮັບແຕ່ອາກາດໄດ້ມາພີ້ເນາະ. ອາກາດດີເດ້ ບ້ານເຮົາຮ້ອນແທ້ຢູ່ບ້ານເຮົາ. ເຈົ້າຢ້ານບໍ່? ຢ້ານ. ໂອ້ ຊູມໃຫ້ເບິ່ງນະ. ຂອງແທ້. ຮູ້ວ່າໄລ່ມັນອອກບໍ່? ບໍ່ຢ້ານເດ້ຂ້ອຍນີ້. ຢ້ານຢູ່. ເວີຍ ກັບເກ້ພີ່ນ້ອງ ໂຕເບີເລີ່ມເທີມເລີຍ. ມັນມີງູບໍ່? ມັນມີກັບເກ້ໂຕບັກໃຫຍ່ໜຶ່ງຢ້ານ. ຢ້ານ ກັບເກ້ຕາໂລ ຢ້ານບໍ່ໄຫວແລ້ວ ບໍ່ກ້າຢູ່. ແພງວ່າ ໄປໂກນກັນ 37,000 ພຸ້ນ. ເສື້ອຍັງຊີບມີໂກນບໍ່? ແບບນີ້ຂອງຂ້ອຍກໍມີ ຂ້ອຍຖືມາຢູ່ ໂກນເຂົາດຽວໜຶ່ງຕິ. ຂົມບໍ່? ຂົມ ກໍຫາກໍຊື້ ແບບນີ້ແລ້ວຂ້ອຍໃຊ້ກະ ເອົາອັນນັ້ນໃຫ້ລາວ. ມີໂກນຢູ່ບໍ່? ບໍ່ ຂະໜົມນຳຫຼັງລົດຂ້ອຍກໍໄດ້ ມາໃຫ້ລາວລອງເບິ່ງວ່າລາວຊິກິນບໍ່ວະ. ລາວນັກວິຊາການເດ້. ເຮີ້ຍ ບໍ່ກ່ຽວດອກ. ຢືນນີ້ລາວ ລາວໃຊ້ຢູ່ເນາະ. ເອົາ ພີ່ນ້ອງບາລີ ຕອນນີ້ພາກັນມາຮອດເຊເວັ່ນເນາະ ເຊເວັ່ນປາກເຊ ພາກັນລົງມາທາງນີ້ພີ່ນ້ອງເອີຍ ໂຄ້ງລົງມາທາງປາກເຊ ແລ້ວຊິອ້ອມເຂົ້າໄປເຊກອງ ເພາະວ່າທາງທາງນີ້ມັນດີແດ່ເນາະ. ມາຮອບກ່ອນເຮົາລັດເຂົ້າແຂວງສາລະວັນ ແຕ່ມາຮອບນີ້ລົງມາທາງພີ້ເນາະ ກໍຖືວ່າທາງໂຄ້ງເຕີບໜຶ່ງຢູ່ພີ່ນ້ອງ. ມາແລ້ວກໍເຮົາແວ່ຊື້ໄສ້ກອກຢູ່ຫັ້ນລະ ຄວັນກຸ້ມໆຢູ່ເນາະ. ຫິວເຂົ້າ ຊື້ໄປກິນຢູ່ຫ້ອງພີ່ນ້ອງເອີຍ. ດຽວລອງເອົາຂະໜົມໃຫ້ພໍ່ລຸງນີ້ມັນກໍດູ ລາວຊິກິນຢູ່ບໍ່? ບໍ່ ເອົາ ຖືມາໃຫ້ລາວ ຂະໜົມຂ້ອຍມີຢູ່ນຳລົດຫັ້ນ. ບໍ່ແນ່ເດ້ ບາງທີຂ້ອຍເຄີຍໃຫ້ຄົນບ້າເພິ່ນນີ້ ໃຫ້ດຶກຖິ້ມໄດ້ບໍ່ຍະ? ແມ່ ຂະໜົມໂຕລາວ ຂະໜົມລາວນະ. ມາສົບໜຶ່ງຫັ້ນ ລາວຊິກິນ. ຮະ? ບໍ່ ຂ້ອຍໃສ່ ເອົາ ພີ້ ຂ້ອຍໃສ່ພີ້ເບິດແລ້ວບໍ່? ລະວັງ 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 ລາວຕົບເຈົ້າເດ້. ລອງທົດສອບກ່ອນ. ກິນບໍ່? ຂະໜົມ ຂະໜົມ. ນ້ຳມີບໍ່? ເອົານ້ຳບໍ່? ນ້ຳ ຮະ? ໄດ້ເຈົ້າ. ກໍໄປຊື້ມາໃຫ້ນີ້ ເອົາໄປຊື້ມາໃຫ້ລາວຂວດໜຶ່ງເດີ ຊື້ມາໃຫ້ນີ້. ກິນເຂົ້າແລ້ວບໍ່ມື້ນີ້? ຮະ? ໃຜເອົາເຂົ້າໃຫ້ກິນ? ເຂົາໃຫ້ກິນ. ອັນ ມີເອົາເງິນນຳຂ້ອຍເອົາ. ຮະ? ເອົານ້ຳໃຫ້ລາວຂວດໜຶ່ງ. ກະຖ້າເອົາເງິນໃຫ້ເຈົ້າຊື້ເປັນບໍ່? ເອົາຊື້ເປັນບໍ່? ດຽວເອົາອັນນີ້ກ່ອນ. ໄດ້ຖາມນ້ອງເພິ່ນນະ. ບໍ່ ເຂົາວ່າມັນແພງຢູ່ນີ້ນະ. ເຂົາວ່າມັນແພງ. ເຈົ້າຈັກເງິນຢູ່ຫຼືບໍ່? ຄືອັນນີ້ໃບຫຍັງ? 20,000. ເອົາຈັກຢູ່ເດ້ນີ້ເນາະ. ລະວັງແພງ. ເຈົ້າຊື້ຢູ່ໃສຊັ້ນມັນຈັ່ງຖືກ? ລາວຈັກເງິນຢູ່ນີ້. ບໍ່ເປັນຫຍັງຊັ້ນອັນນີ້ນີ້. ເອົາເຈົ້າມາຊັ້ນ. ນັ່ງລົງ ນັ່ງລົງ ຕະກູ ຕະກູ ຕະກູ. ໄສ້ກອກ ກິນບໍ່? ໄສ້ກອກ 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 ເຈົ້າໄປຊື້ເອົາເດີ ຊື້ໄດ້ຢູ່ລະວ່າ. ເຈົ້ານັ່ງນີ້ຄູ່ມື້ບໍ່? ເອົາໃຫ້ສອງໃບ ເອົາສອງໃບເດີ. ເຈົ້ານອນຢູ່ໃສ ບັດນອນໃສອັນນີ້? ນອນຢູ່ໃນນີ້ບໍ່? ຈັກມື້ແລ້ວຢູ່ນີ້? ຫຼາຍວັນແຫຼະ. ພີ່ນ້ອງ ພໍດີເຮົາຊິໄປພຸ້ນແຫຼະເນາະ ເຊກອງ ພີ່ນ້ອງ ກໍເລີຍມາເຫັນລາວແວ່ຊື້ນ້ຳ ກໍເລີຍມາເຫັນລາວຢູ່ນີ້. ເຮົາມາມື້ນັ້ນເຫັນລາວບໍ່? ເຫັນຢູ່ບໍ່? ເຈົ້າອ່ານຫຍັງ? ເຈົ້າເບິ່ງຫຍັງອັນນີ້? ແກະ ແກະກິນ ແກະກິນເບິ່ງດູ. ເສື້ອຜ້າເຈົ້າບໍ່ມີບໍ່? ຮະ? ເອົາບໍ່ເສື້ອ? ເຮົາມີເສື້ອຢູ່ ເອົາບໍ່? ມີຢູ່ບໍ່? ບໍ່ມີ ບໍ່ມີເສື້ອ ເໝືອນວ່າມີເສື້ອມືສອງຢູ່ນະ. ກິນມາກ່ອນ ແຊບບໍ່? ໂອ້ຍ ພີ່ນ້ອງເອີຍເນາະ. ເສື້ອເອົາບໍ່ ຫຼືວ່າມີຢູ່? ເອົາບໍ່? ຈະເອົາໃຫ້ຫຼືວ່າບໍ່ເອົາ? ຍຸງບໍ່ຄົບບໍ່ ເຈົ້ານັ່ງຢູ່ນີ້ນີ້? ໂອ້ ພີ່ນ້ອງເອີຍ ແຊບເນາະ. ໂອ້ ລາວກິນຫິວແລ້ວນີ້ ພີ່ນ້ອງເອີຍເນາະ. ບໍ່ ຄັນແຊບ ດຽວຊິເອົາມາໃຫ້ອີກເບິ່ງ ເບິ່ງເດີ ເດີ ຍາວເດີ. ລາວຈັກເງິນຈັກທອງຢູ່ ນີ້ແຫຼະ. ແປັບໜຶ່ງ ແປັບໜຶ່ງ. ເສື້ອຜູ້ຍິງແຕ່ວ່າ ໃຊ້ໄດ້ບໍ່ວະ? ເສື້ອເດັກນ້ອຍນີ້ ບໍ່ໄດ້ນີ້. ລາວເປັນແຮງຄົນຕຸ້ຍ ຝຸ່ນຊິໄລ່ລຽບຂ້ອຍແລ້ວເບິ່ງຊົງ. ໂອ້ ບໍ່ໄດ້ ເສື້ອເດັກນ້ອຍນີ້ ບໍ່ມີ ບໍ່ມີ ຊັ້ນນະ ຍອມແລ້ວຊັ້ນ. ໄປຢ່າແລ້ວ ເຮົາກະເອົານີ້ໄວ້ໃຫ້ລາວກິນອີກ. ນີ້ນ້ຳໃຫ້ລາວໄປຊື້ເອົາເດີ ເອົາເງິນໃຫ້ເລີຍເດ້ ເຈົ້າເອົາໄວ້ກິນອີກເດີ. ຫິວເບິດສາມຖົງເລີຍ. ໂອເຄ ໂຊກດີເດີ ໄປປ້າກ່ອນເດີ. ພີ່ນ້ອງເອີຍເນາະ ດີເດີ ໂຊກດີປີໃໝ່. ໄປໄດ້ ຂ້ອຍກໍໄດ້ໄປ ໄປໃສ່ກອກເຮົາໄປ. ພີ່ນ້ອງເອີຍ ເວົ້າຫຼາຍ ເວົ້າຫຼາຍ ໂດນສວນມັດ. ເວົ້າຫຼາຍ ຢ້ານລາວ ກໍນັ້ນແຫຼະ ກໍກ້າໆກົວໆກັນໄດ້ ຂ້ອຍກໍໄດ້ ຢາກຊ່ອຍຢູ່ ຫາກຢ້ານ ຢ້ານຖືກມັດລາວ. ເຮັດຈັ່ງໃດ? ເອົາ ເຮົາມາສັ່ງໄສ້ກອກອ້າຍລາວ ພີ່ນ້ອງ ຄວັນກຸ້ມໆເນາະ. ຫາກິນຍາກເດ້ບ້ານເຮົານີ້ ໃນເມືອງເຊໂນເຮົາກໍບໍ່ໄດ້ມີເນາະ ບໍ່ໄດ້ມີໃຜຂາຍເລີຍເນາະ. ຮະ ຂ້ອຍແຫຼະ ອຸດໜູນກັນເດີ. ເຮັດເບິ່ງດູ ຈະວ່າຂາຍດີໄປຈ້ະນີ້. ມາຂໍສູດລາວຢູ່. ເລີກຈັກໂມງນີ້ອ້າຍ? ປະມານ 11 ໂມງເຄິ່ງ 12 ໂມງ. ໂອ້ ເກືອບ 3 ໂມງແລ້ວ ປີ້ງບໍ່ທັນ. ມັນຂາຍດີ ມີແຕ່ອ້າຍບໍ່ຂາຍຢູ່ນີ້? ແມ່ນໆ. ຂາຍບໍ່ທັນແຫຼະພີ່ນ້ອງເອີຍເນາະ. ເອົາ ພີ່ນ້ອງຢູ່ເຊເວັ່ນ ຫຼັກ 3 ເຊເວັ່ນຫຼັກ 3 ເດີພີ່ນ້ອງ ໃຜຜ່ານໄປຜ່ານມາເຫັນລາວດອກ ຄວັນກຸ້ມໆຢູ່ນີ້. ເພາະວ່າເບົາລີມາ ເບົາລີກັບເບົາຕຽງ ທີມງານມາມື້ນັ້ນກໍເຫັນອ້າຍລາວຂາຍປະຈຳ ຂາຍປະຈຳໜ້ອຍເນາະ. ໂດຍໆ. ໂອ້ ແຊບໆໆ ພີ່ນ້ອງເອີຍ. ອັນລູກເທົ່າໃດອັນນີ້ເຈົ້າ? ລູກ 2,000 ກີບ. ຫົກໜ່ວຍ 10. ເງິນບາດເທົ່າໃດເດ້ລູກ? ຈັກ ໄດ້ບໍ່ລູກລະບາດ? ບໍ່ໄດ້. ຮະ? ບໍ່ໄດ້ ລູກ 2 ບາດ. ບໍ່ ອັນບໍ່ ອັນນີ້ນະ 2,000 ກີບເຮົານີ້ນະ. ປະມານບາດໜຶ່ງແລ້ວກັນ. ໂອ້ຍ 2 ບາດພໍຊິເລີຍ. ເຮົາໄປຖາມນະ. ຍ່າງບໍ່ທັນວ່າຊັ້ນເນາະ. ປະ ໂອເຄ ຂາຍມັນໆເດີເດີ. ຍ່າງບໍ່ທັນ ໝານບໍ່ໝານກັນແລ້ວ. ຂາຍດີຊຸມື້. ໄປເດີນທາງຕໍ່ເຮົາບັດນີ້ ພີ່ນ້ອງເອີຍ. ຊື້ອັນນີ້ໄປຄົນລະຖົງເນາະ. ເດີນທາງສູ່ເມືອງທ່າແຕງ ຍັງອີກປະມານສັກ 100 ກິໂລ 80 ໂລນີ້ແຫຼະເນາະ. ຮະ ຂ້ອຍຂັບກໍໄດ້ ບໍ່ເປັນຫຍັງ ປ່ຽນກັນ ເພາະເຈົ້າຂັບມາຮອດເຄິ່ງໆແລ້ວເດ້. ຍິ້ມເປີ້ຍໆຢູ່. ເອົ້າ ລາວກໍອາລົມດີຢູ່ ລາວກໍຍິ້ມເປີ້ຍໆໃສ່ຢູ່. ໂບກມືໃສ່ລາວ ລາວກໍບາຍບາຍນຳຢູ່ເດ້. ແຕ່ເຮົາຢ້ານລາວເອງ ລາວມັນເບິ່ງ ເບິ່ງຄືຊິເປັນມັດໆຢູ່ຊະ ເບິ່ງຊົງກໍໄດ້. ຄືເພິ່ນເວົ້ານະ ເຮົາ ທີ່ວ່າຕີເຮົາບໍ່ໄດ້ຜິດເດ້. ແມ່ນ ຈັກເພິ່ນຊິໄປເອົາຄວາມຜິດກັບໃຜເນາະ. ຄົນບ້າບາດນີ້ເຮັດຈັ່ງໃດ. ມາ ໂອເຄ ໂອເຄ ບໍ່ເປັນຫຍັງ ດຽວຂ້ອຍກໍນີ້ແຫຼະ ມີແຕ່ເຮົາຊິເດີນທາງຕໍ່ບາດນີ້ພີ່ນ້ອງເອີຍເນາະ. ໂອ້ ບໍ່ໄດ້ເອົາເບຣກມືລົງຢູ່ ພໍຈັ່ງຝືດ. ໂອເຄ ເດີນທາງຍັງອີກປະມານນີ້ເດ້ 112 ກິໂລ ເຖິງເມືອງທ່າແຕງນະພີ່ນ້ອງນະ. ແມ່ນ ຍັງອີກ 100 ກວ່າພຸ້ນໃດ໋. ຕອນນີ້ເວລາ 4 ທຸ່ມ 4 ທຸ່ມກັບອີກ 41 ນາທີເນາະ. ຮອດພຸ້ນກໍປະມານທ່ຽງຄືນ ທ່ຽງຄືນປາຍໆພຸ້ນແຫຼະພີ່ນ້ອງເອີຍເນາະ ຈັ່ງວ່າກັນ. ເອົາ ຢູ່ດີມີແຮງເນາະ ດຽວໄປເຈີກັນຢູ່ຫ້ອງຫໍພຸ້ນແຫຼະບັດນີ້ພີ່ນ້ອງ ແລ້ວຈັ່ງວ່າກັນເດີພີ່ນ້ອງເດີ. ໂດຍ ມາພີ່ນ້ອງມາ ເອົາຮຽບຮ້ອຍບາດນີ້. ເອົາອັນນີ້ກ່ອນ ໂອ້ ເມຍຕຽມໃຫ້. ໂອ້ ຫູອື້ບາດນີ້. ຮອດແລ້ວບາດນີ້ພີ່ນ້ອງເອີຍເນາະ ຮອດຕອນເວລາທ່ຽງຄືນ. ເບິ່ງ ນີ້ ທ່ຽງຄືນ 7 ນາທີຕອນນີ້ເນາະ. ເຮົາຫາກະຈອງຫ້ອງຈອງຫໍແລ້ວພີ່ນ້ອງເອີຍ. ຖືເອົາໄໝ ເຂົ້ານ້ຳເຈົ້າພໍບໍ່? ພໍໄຫວແລ້ວບໍ່? ຖືເອົາໄໝ ອັນນ້ຳໃນເຈົ້ານະ ຂຶ້ນໄປກິນ. ໂຄ້ງມາໄກພີ່ນ້ອງເອີຍເນາະ ຖືວ່າໄກ. ເຮົາມາທາງປາກເຊພີ້ມັນຢາກໂຄ້ງ ບໍ່ໄດ້ຢາກໂຄ້ງ ໂຄ້ງ ຕັ້ງໂຄ້ງອີ່ຫຼີໂລດ. ໂຄ້ງອີ່ຫຼີ. ໃຊ້ນ້ຳຂ້ອຍຖືໄວ້ໃສລະ? ບໍ່ ຂ້ອຍຊື້ ເຈົ້າ ແຕ່ຄືຊິບໍ່ລົງມາອີກນີ້ຕິ? ລົງມາອີກວະ. ໄປ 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 ດຽວຈັ່ງເອົາລົດໄປເກັບ ເອົາເຄື່ອງໄວ້ຫ້ອງກ່ອນ. ຮະ ໜາວບໍ່? ບໍ່ ເມື່ອຍ. ເມື່ອຍບໍ່? ເມື່ອຍດີ. ຄືວ່ານັ່ງລົດຕັ້ງແຕ່ພຸ້ນເນາະ ເຊໂປນ ບໍ່ຍາວເພິ່ນລົງມາຕໍ່ພີ້ເລີຍພີ່ນ້ອງ ສອງຖ້ຽວແລ້ວເພິ່ນເຮັດເສັ້ນເພິ່ນ. ເພາະວ່າຍາວຂຶ້ນໄປງານຢູ່ເຊໂປນ ແລ້ວກໍນັ່ງລົດລົງມາ ແລ້ວກໍມາມື້ນີ້ເລີຍຫັ້ນນະພີ່ນ້ອງ. ກໍຢ່າງໜ້ອຍໄດ້ພັກຈັກຄືນກໍຍັງດີເນາະ. ແມ່ນ ສອງເທື່ອແລ້ວເຈົ້າ. ຄັນເທື່ອໜ້າກໍຈະໃຫ້ແຈ້ງລ່ວງໜ້າຊິບໍ່? ວ່າແມ່ນ ວ່າແນວນັ້ນແຫຼະ. ພໍໄດ້ມາ ລົງມາເລີຍ ບັດນີ້ມື້ອື່ນເດີນທາງຄືເດ້. ພໍໄດ້ມານອນແຕ່ຄືນຕິ. ແມ່ນ. ອັນນີ້ບໍ່ ບໍ່ເປັນຫຍັງດອກ. ບໍ່ລີກໍແຈ້ງໄປກະທັນຫັນແດ່ ເຫັນບໍ່? ໄດ້ດອກ. ເປີດເບິ່ງດູ ເປີດເບິ່ງດູ. ນອນຫ້ອງແອ ພີ່ນ້ອງເອີຍ 150,000 ເນາະ ປະມານຄືນລະ 200 ກວ່າບາດ ປະມານ 250 240 ປະມານນີ້ ຫ້ອງໜຶ່ງ ຄືນໜຶ່ງ. ພີ່ນ້ອງມີຕຽງດຽວ ຕຽງດຽວ ມີຫ້ອງນ້ຳ ມີນ້ຳອຸ່ນເນາະ ໃຫ້ຢ່າງດີພີ່ນ້ອງເອີຍ. ກະປະມານນີ້ ນອນ 10 ຄືນກໍປະມານ 2000 ກວ່າບາດ. ຫ້ອງເກົ່າ ວາລີ ວາລີນອນຫ້ອງນີ້ແຫຼະ. ນອນເລີຍບໍ່? ນອນເລີຍ. ເຈົ້າອາບນ້ຳບໍ່? ກໍຈັ່ງວ່າເບິ່ງຕົວຈິງກ່ອນ. ເອົາເບິ່ງຫານີ້ ເອົາມາເບິ່ງເປື້ອນຫ້ອງຂ້ອຍເບິ່ງ. ໂອ້ ຄືມືດແທ້. ຍອມຮັບແຕ່ອາກາດໄດ້ມາພີ້ເນາະ. ອາກາດດີເດ້ ບ້ານເຮົາຮ້ອນແທ້ຢູ່ບ້ານເຮົາ. ມາພີ້ເພິ່ນໂອກາດເພິ່ນໂອເຄ ໂອເຄຢູ່ ອາກາດນີ້ ໂອ້ ຍອມຮັບ. ນອນໃກ້ກັນກໍບໍ່ຍາວ. ໂອເຄ ຈັກເມຍເອົາໃຫ້ເສື້ອຜ້າກະ ເບິ່ງບໍ່ໄດ້ດອກຂະໜາດນັ້ນ ຄືຢູ່ດອກ. ບໍ່ຫວາ ເບິ່ງໄດ້ຕິ ມີຊຸດແປງ ເອົາຊື່ໆຢູ່ເດ້ແປງ ມີຊຸດແປງຖູຕີນ. ຕະ ພີ່ນ້ອງເອີຍ ໄສ້ກອກຊື້ມາແຕ່ປາກເຊພຸ້ນ ເດີນທາງປະມານ 300 ກວ່າຫຼັກ. ແຕ່ວ່າມັນບໍ່ສົ້ມເນາະ. ແຊບບໍ່? ສົ້ມບໍ່ສົ້ມປານໃດ. ບໍ່ດີ ເຈົ້າຢ້ານບໍ່? ຢ້ານ. ໂອ້ ຢ້ານຢູ່ເດ້ບໍ່ຍາວເອີຍ. ບໍ່ຄັກປານໃດແລ້ວ ຂ້ອຍປ່ຽນໄວ້ກໍມີປ່ຽນ. ເຮັດພີ່ນ້ອງເອີຍ ຊູມໃຫ້ເບິ່ງນະ. ຂອງແທ້ ຮູ້ວ່າໄລ່ມັນອອກບໍ່? ບໍ່ຢ້ານເດ້ຂ້ອຍນີ້ ຢ້ານຢູ່ເດ້. ເວີຍ ໂອເຄ ພີ່ນ້ອງ ໂຕບໍ່ເລີ່ມບໍ່ເທີມເລີຍ. ມັນມີຮູບໍ່? ຈັກວ່າ ອັນນັ້ນມັນຊິບໍ່ມີ ຊິກະໂດດໃສ່ເຮົາຫັ້ນແຫຼະ. ໂດດແລ້ວມັນບໍ່ໂດດໃສ່ດອກ ມັນກໍຢ້ານເຮົາຄືກັນ. ຂົນລຸກເດ້ ປ່ຽນເທົ່ານັ້ນໄດ້. ໂອເຄ ຢ້ານຢູ່ເດ້ ເວົ້າເລື່ອງຢ້ານ. ມັນນອນເປັນໝູ່ບໍ່ເອົາເດ້ ໄປເດ້. ແຂກບໍ່ໄດ້ຮັບເຊີນ ໄດ້ແລ້ວບໍ່ດີ. ມາຮອດຫ້ອງຄືເປັນແນວນີ້ ຄືເຮັດຂ້ອຍແບບນີ້ ຕາໂທໄປທາງນີ້ ພີ່ນ້ອງເພິ່ນເຫັນຢູ່ບໍ່? ເຫັນຢູ່ ມາເຮົາກໍມີແຂກບໍ່ໄດ້ຮັບເຊີນ. ໂຕໃຫຍ່ເດ້ພີ່ນ້ອງ ໂຕເບິ່ງໃນກ້ອງຄືໂຕນ້ອຍເນາະ. ແມ່ນ ເຮີ້ຍ ມັນໃກ້ໂພດເຫັນປາກເລີຍ. ອີກຄັກໜຶ່ງຮະ. ໂອ້ ຕາຢ້ານກັນເນາະ ມາເຖິງຫ້ອງກໍມີແຂກ. ໂອ້ຍ ໂອ້ຍ ໄປ ໄປ ໄປນີ້ ດຽວຄຸຍກັບອ້າຍແລ້ວກ່ອນ. ອັນກັນເບີນີ້ຍັງຢູ່ບໍ່ ຕໍ່ກັນນີ້? ຕິດໄຟຍັງມີຢູ່ບໍ່? ຫຶ? ໜ້າຊິມີຢູ່ແຫຼະ ເບິ່ງເຂົ້າໄປກັນ ໄປເບິ່ງດູ ຍັງໜີບຍາກ. ດຽວປິດກ່ອນ ປິດໄຟກ່ອນ ບໍ່ ປິດໄຟກ່ອນ. ມັນໜ້າຈະມີແບບອັນສີດມະແລງເນາະ ມັນອັນແບບວ່ານະ ຄຸຍຂຶ້ນມາແລ້ວກໍ ມີຫຍັງກໍ ມີແນວໃຫ້ມາຢູ່ນະ. ອັນນີ້ເບີ 18 ເນາະ ຕາມມາ. ໂຕທຳສັນຍາ ບໍ່ຢ້ານໄດ໋ຂ້ອຍນະ. ບໍ່ວ່າແຕ່ເຈົ້າດອກ ແນ່ ອັນອ້າຍ ໃຊ່ແຫຼະ ຕ້ອງໄປເປີດເບິ່ງກໍໄດ້ນີ້ແກເນາະ ອ້າຍ ເບີອັນນັ້ນມີຢູ່ບໍ່? ໃຊ່ເລີຍ ອັນ ໃຊ່ບ່າວ ເບີ 18 ຍັງມີບໍ່? ເບິ່ງໃຫ້ນີ້ ຂໍປ່ຽນແດ່. ມັນມີກັບເກ້ໂຕບັກໃຫຍ່ໜຶ່ງຢ້ານ ຢ້ານ ກັບເກ້ຕາລູກໂລຢ້ານບໍ່ໄຫວແລ້ວ ບໍ່ກ້າຢູ່. ເບີ 17 ຫຼື 18 ກໍໄດ້ ຄັນຍັງ ໂດຍ ຂອບໃຈ. ເຈົ້າມີອີກບໍ່ຈັກ? ຜົວເນາະ ມີຊິໄດ້ມາປ່ຽນອີກ. ໂອ້ຍ ໄລ່ອອກເດີ. ໂອ້ຍ ບໍ່ຍາວ ບໍ່ຍາວເວົ້າຊະຂ້ອຍ. ມາເປັນ ມາເປັນໝູ່ກັນນີ້ ຕາສວນໂລຍພໍແຮງນີ້ນີ້ກະ. ຂ້ອຍເລີ່ມຂວາແລ້ວບັດ. ເລີ່ມຄິດຍາກແລ້ວ. ມີຕຽງຄູ່ເລີຍ. ຈັກມາມີເດີ. ນີ້ເອົາເບິ່ງໃນຫ້ອງນ້ຳ. ຢ້ານ ມີສິເນາະ ໂອເຄເນາະ. ຢູ່ເຮືອນຂ້ອຍເອງ. ດີ ຂີ້ນີ້ບໍ່ຍາວ ຍັງບໍ່ຍາວເຫັນພີ່ນ້ອງເອີຍ ແຕ່ບໍ່ຍາວບໍ່ເຫັນ ບໍ່ໄດ້ຍ່າງມາເຂົ້າຫ້ອງນ້ຳ ຕາສວນໂລຢູ່. ຊອກໄປກັນນະ ຕອນຕະກີ້ມັນໂດດໃສ່ຂ້ອຍໃນມຸ້ງເລີຍຕະກີ້. ໂດດໃສ່ເລີຍ. ເອີ. ໂອ້ຍ ຂ້ອຍຍັງຢ້ານມາເລີຍນະ. ບໍ່ ນີ້ກໍເຄີຍນອນຢູ່ ຫຼືວ່າມັນຫາກະໄຕ່ມາບໍ່ເນາະ? ໂອ້ ມັນກະຫາຊິເຂົ້າແຫຼະ ເຂົ້າຕອນເພິ່ນເປີດຫ້ອງທຳຄວາມສະອາດບໍ່? ເອີ ມື້ນັ້ນບ່າວຍາວກໍນອນ ບ່າວລີກໍນອນໃນຫ້ອງ. ເອີ ໄປ ເອົາລະພີ່ນ້ອງ ມັນດຶກມັນດື່ນແລ້ວ ເຮົາກໍຊິຫາພັກຜ່ອນເນາະ. ກໍຝາກເປັນກຳລັງໃຈໃຫ້ຄືເກົ່າເດີພີ່ນ້ອງເດີ ຢູ່ເມືອງທ່າແຕງ ແຂວງເຊກອງເນາະ ຮອດແລ້ວ ແຂວງເຊກອງ ຮອດຫ້ອງກະເຈີຂອງດີ ຕາສວດ ຕາສວດໂລຢູ່. ໄປ ຕ່າງຄົນນີ້ຊິຫຼັບລະ ຫາພັກຫາຜ່ອນຊະ ບ່າວຍາວວ່າຊິເອົາລົດໄປເກັບກ່ອນ ຈັ່ງວ່າກັນ ພີ່ນ້ອງຢູ່ດີມີແຮງ ບືນລຸຍງານຕໍ່ພີ່ນ້ອງ ໂດຍ ດຽວຈຶ່ງວ່າກັນນະພີ່ນ້ອງເນາະ ໂດຍ.